ແລ້ວພໍ່ບໍ່ເປັນຊາຍ ບ່າວຊາຍລິມຊອນ. ນີ້ພໍ່ເປັນທະຫານ. ເຈົ້າຂຶ້ນໄປຢູ່ໃດນະ? ພໍ່ວ່າຊິເຮັດຈັ່ງຊີ້ຊິ. ອັນນີ້ບໍ່ ບ່າວຊາຍວ່າໃຫ້ນັ່ງຈັ່ງຊີ້ວ່າ. ອັນບໍ່ ນີ້ເລີຍບໍ່? ສາທິດໃໝ່ດູ. ໂອ້ ເລີຍແມ່ນບໍ່? ເນາະ ມາກໍຍັງບໍ່ເຄີຍຈັກເທື່ອເດ້. ຄວາມຈຳກ່ອນ ລູກຊື່ວ່າຈັ່ງໃດ? ແລ້ວລືມ ລືມແລ້ວ. ພໍດີເດ້ ລືມແລ້ວ ລືມແລ້ວ ລືມແລ້ວ. ມື້ເຊົ້ານີ້ຄືວ່າກະປູນາເນາະ ກະປູນາເນາະ. ພໍດີເດ້ ຜູ້ນີ້ເດ້. ຄຳ ບໍ່ຄຳ. ໂອ້ຍເນາະ. ຄ່ຳມາແລງມາເປັນແຮງລົມ ພີ່ນ້ອງເອີຍເນາະ. ບັດທີນີ້ຍ່າງຢູ່ໆມາແບບບໍ່ໄດ້ໃຊ້ໄມ້ເທົ້າຄືແຕ່ເກົ່າເລີຍເນາະ. ເອົາ ພີ່ນ້ອງເອີຍ ກ່ອນອື່ນກໍທັກທາຍສະບາຍດີ ໂດຍ ພີ່ນ້ອງເອີຍ ທັກທາຍສະບາຍດີເດີພີ່ນ້ອງເດີເນາະ. ອາບແລ້ວນ້ຳນະຕູ້ ອາບແລ້ວບໍ່? ອາບແລ້ວ ອາບແລ້ວ ຍັງໜາວ ໜາວຕິ ອາບແລ້ວ ໜາວ ເຢັນເນາະ. ແຕ່ເກົ່ານີ້ ໂອ້ຍເນາະ ອາບບໍ່? ໂອ້ ແຕ່ເກົ່າບໍ່ໄດ້ອາບແລ້ວ ມື້ນີ້ອາບ ສັກໄມ້ກະເທົ້າຕະຫຼອດໄປ ສັກໄມ້ກະເທົ້າຕະຫຼອດຕິ. ໄປອາບນ້ຳກໍຍາກເນາະ. ໄດ້ເສົານະຕູ້ ເຂົາມາຝາກໄວ້ບໍ່? ໜາວບໍ່? ໜາວບໍ່? ເພິ່ນມາຝາກໄວ້ ເພິ່ນມາຝາກໄວ້. ໂດຍ ໂອ້ ໜາວເນາະ. ໃຫ້ມັນເສຍເລີຍເນາະ. ໂດຍ ສະບາຍດີເດີ ສະບາຍດີ ສະບາຍດີ. ໃຫ້ບ່າວຕ້າ ບ່າວຕ້າ ບ່າວຕ້າເມືອໄດ້ໄດ໋ ບ່າວຕ້າເວົ້ານະແມ່ນບໍ່? ວ່າຫຍັງອ່ະ? ວ່າຫຍັງ? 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 ເອົ້າ ວ່າຫຍັງບາດນີ້? ເຮົາຫຼິ້ນກີຕານະ ວ່າຫຍັງ? ເປົ່າກີຕາເນາະ ເປົ່າຈິດ ຊິໄດ້ຄົນບໍ່ສຳຄັນນີ້ເນາະ. ເພິ່ນວ່າບຸນເຜີຍກັບບ່າວແສນນະເນາະ. ຄືອັນນ່າຈັກແທ້ໆ. ຮະ? ບໍ່ ເຈົ້າມາ ເຈົ້າຫາມາຈັກເທື່ອແລ້ວ? ເຈົ້າ ຂ້ອຍບໍ່ທັນເຫັນຈັກເທື່ອ ຂ້ອຍຍັງຕາບອດເນາະ. ບໍ່ ເອົ້າ ຕາບອດໄດ໋ ຕາບອດໄດ໋. ບໍ່ຄຳມາຈັກເທື່ອ ບໍ່ຄຳ? ຫຼາຍເທື່ອແລ້ວ ຫາກພ້ອມບໍ່ຈື່ ບໍ່ໃຫ້ຍັງຕາບອດ. ນີ້ນະ ມາເບິ່ງເສົາກ່ອນວ່າເປັນຈັ່ງໃດນີ້. ລົມແທ້ນີ້ເນາະ. ເສົານີ້ປູນພ້ອມບໍ່ນະ? ຮະ? ປູນກໍມີອີກ. ໄປເບິ່ງປູນເພິ່ນກ່ອນນະພີ່ນ້ອງເອີຍເນາະ. ນີ້ຄືໜາວແທ້ອັນນີ້ບໍ່? ປູນຈັກສອບອັນນະບໍ່? ແຕ່ຮອດບໍ່ຈັກກັນ 10 ຫຼືວ່າ 20 ສອບເນາະ. ໜາວແທ້ນີ້. ໜາວອີ່ຫຼີລະ. ສະບາຍດີເດີ. ເອີຍ ສະບາຍດີ. ໜາວແຮງຂະໜາດເນາະ. ເພິ່ນມາສົ່ງແຕ່ເຫິງແລ້ວບໍ່? ເພິ່ນມາສົ່ງຕອນໄປ. ຕອນເຮົາໄປຫັ້ນໃດ໋. ເອົ້າ ແຕ່ວ່າເລື່ອງເງິນເລື່ອງຫຍັງໄປຈ່າຍໃສ? ບ່າວແສນເພິ່ນຊິເອົາໄປຈ່າຍນອກ ເພິ່ນຈັກຊະ. ໄຄຢູ່ດອກ ໄຄກວ່າແຕ່ເກົ່າຢູ່ດອກເນາະ. ໂດຍ ລົມພັດໜາວຊີ້ກໍຢູ່ຂ້າງໃນບໍ່ໄດ້ເປັນຫຍັງແລ້ວຫວາ? ໂດຍ ບໍ່ໄດ້ໜາວຄືແຕ່ເກົ່າບໍ່? ບໍ່ ບໍ່ໄດ້ໜາວດອກ. ກາງຄ່ຳກາງຄືນມາກໍຮຸ່ງແຈ້ງເດ້ບັດນີ້. ໂດຍ ມີດອກຟືນດອກໄຟ. ໄດ້ຫຍັງກິນແລງມື້ນີ້? ກິນອັນນະ ປາຄໍຕົວໜຶ່ງ. ປາຄໍ ເອົາໄວ້ໃສ? ຈັກບໍ່ຮູ້ນຳພໍ່ ເພິ່ນຊື້ເອົານະວ່າ ເພິ່ນແກງ ເພິ່ນຈົງໄວ້ໃຫ້. ຕອນແລງນີ້ມີໃຜມານອນຢູ່ນີ້? ບໍ່ມີໃຜດອກ. ຮະ? ເພາະວ່າທາງບ່າວຫຼ້າເຂົາພຸ້ນແຫຼະ ຊິເມືອມື້ເຊົ້າຕາມເບິ່ງ. ບໍ່ ເພິ່ນຊິເມືອພຸ້ນບໍ່? ຈົນຕອນເຮົາມາເພິ່ນຄືວ່າເຫັນນັ້ນ ທາງວ່າຊິມາກໍ ເຄື່ອງເພິ່ນ ບ່າວແອນ ເຄື່ອງເພິ່ນຍັງປະໄວ້ຢູ່ໃນບໍ່? ໂດຍ ຂ້າງໃນ. ຢ້ານເສຍຫາຍຂອງເພິ່ນຫັ້ນແຫຼະ ເກັບໄວ້. ເຮົາກໍ ເບິ່ງແຍງຫັ້ນແຫຼະ ເຮົາເປັນເຈົ້າຂອງເຮືອນເດ້ ລະມັດລະວັງຫັ້ນແຫຼະ ບາງກາງຄ່ຳກາງຄືນກະອັດຫົວອັດແຂຢູ່ດອກວ່າ. ແມ່ນ ອັນນັ້ນຍັງບໍ່ທັນໄດ້ອັດນະ ຍັງຊິເຮັດອັນນັ້ນຢູ່. ໂອ້ ເຮັດບານປະຕູຢູ່ ເຮັດບານປະຕູໃສ່ອີກ. ໂດຍ ວ່າຊິເອົາຕາໜ່າງຫັ້ນແຫຼະໄປ. ເອີ ກັ້ນໄວ້ຫັ້ນແຫຼະເນາະ ພໍອຸ່ນໃຈແດ່ວ່າຊັ້ນ. ນອນກາງຄືນແຕ່ລະມື້ຈຸດັງໄຟບໍ່? ດັງ ດັງຢູ່ຕາມອັນນີ້ແຫຼະ ບາງມື້ກໍບໍ່ໄດ້ດັງເລີຍ. ໂອ້ ມັນລົມຊີ້ເຮົາກໍບໍ່ກ້າປານໃດເດ້ບັດນີ້. ຊ່ວງນີ້ເຂົາແຮງຊານໄຟໄໝ້ບ້ານຫຼາຍຊ້ຳ ຢູ່ລາວເຮົາດຽວນີ້ ປາດເຕີ ບໍ່ຈັກຢູ່ທາງໃດ. ເຫັນຢູ່ບໍ່? ເຫັນຢູ່. ເອີ ນັ້ນແຫຼະ ຈັ່ງວ່າລະມັດລະວັງໃນການດັງຟືນດັງໄຟຫັ້ນແຫຼະ ມີສະຕິໃນການດັງຟືນດັງໄຟ. ເອົາ ດຽວຊິໄປເລາະເບິ່ງພຸ້ນກ່ອນເດີ. ໂດຍ ໂດຍ ສະບາຍດີ. ກຽມແລ້ວຊັ້ນພີ່ນ້ອງເອີຍເນາະ ອັນບລັອກປູນແຮ່ຊາຍມາຄົບຊຸດແລ້ວບັດທີນີ້ ເປັນເສົາແດ່. ເສົາຈັກຕົ້ນອັນນີ້? ຮະ? ຕູ້ໂຈຍແລ້ວ ນັບເບິ່ງເດີ ນັບເບິ່ງເດີ. ສອງ ສີ່ ຫົກ 13 ເສົາ ເກົ້າ. ຖຽງລາວບໍ່ໄດ້ແລ້ວບັດນີ້ ໄມ້ກໍມີເນາະ ຖືວ່າລາວບໍ່ໄດ້ດອກບັດນີ້ ຖືວ່າບໍ່ໄດ້ບັດເນາະ ບໍ່ໄດ້ດອກຕິ. ບໍ່ໄດ້ບັດ ໂອ້ຍ ດີໃຈນຳ ດີໃຈນຳປະຕູເນາະ. ສ່ຳເກີດໃໝ່ເນາະ. ສ່ຳເກີດໃໝ່ວ່າຊັ້ນພີ່ນ້ອງເອີຍ. ມາ ມາ ມາພີ້ ມາ ຄືຮູ້ສຶກຊິໜາວແທ້ເນາະ. ຫາບ່ອນບັງລົມເດ້ບັດນີ້. ອາບນ້ຳໄດ້ນີ້ ອາບແລ້ວ ແມ່ນບໍ່? ບໍ່ໄດ້ຕົວະບໍ່? ບໍ່ ບໍ່ໄດ້ຕົວະເລີຍ ລົງໄປອາບເລີຍນະ. ເອີ ບໍ່ໄດ້ຢູ່ເຊື່ອ ຍັງປຽກໆຢູ່ຫັ້ນ. ແມ່ນບໍ່ນີ້ນະ? ມາພີ້ ມາຢູ່ພີ້ ມາຢູ່ພີ້ ຍັງປຽກຢູ່ເດ້. ເວົ້າຊິໜ້າດັງຕີນນີ້ເດ້ຕູ້ເອີຍ. ເອີ ຄັກແທ້ນີ້ເນາະ. ໂດຍ ມີກໍໄມ້ພົງໄມ້ໄຜ່ນຳແດ່ນີ້ເນາະ. ໂອ້ ຄັກໆໆ. ລົມເນາະ ຫ້ອງນ້ຳຫ້ອງໃນ. ໂດຍ ແລ້ວມື້ນີ້ໃຫ້ທາງອັນນ່າ ພໍ່ໂຈ້ຍເນາະ ເລາະເບິ່ງກ່ອນ. ແລ້ວມື້ນີ້ຄືເລາະເບິ່ງໂຕນີ້ບັດນີ້. ມາເລາະເບິ່ງອັນນ່າ ຫ້ອງນ້ຳ ຫ້ອງນ້ຳພາສາບ້ານເຮົາເອີ້ນວ່າແນວໃດ? ອັນນັ້ນບໍ່ ວິດແປະ. ຮະ? ວິດແປະ ວິດແປະ. ເອີ ວິດແປະ ວິດແປະ ວິດແປະ. ວິດແປະ ປະມານ ວິດ ວິດແປະ. ເອີ ວິດແປະ ວິດແປະ. ເອີ ວິດແປະ ວິດໃຫ້ປາກແປະ. ເອີ ວິດແປະນະ. ເອີຍ ເປັນຍາກເນາະ ຍາກ ວິດແປະຕິ ແກະ ມາພີ້ ມາພີ້ ໂອ້ ຄັກແທ້ເນາະ. ໂອ້ ວ່າຈຸໄພລະວັງນະ ລົມມັນຊິປະຕູເອີຍເນາະ. ເອີ ເປັນຈັ່ງໃດລະ? ໂຕ ເອີ ພໍ່ບໍ່ເປັນຖ່າຍ ບ່າວຊາຍລິມຊອນ. ເອີ ນີ້ພໍ່ເປັນຖ່າຍ ເຈົ້າຂຶ້ນໄປຢູ່ໃດນະ? ພໍ່ວ່າຊິເຮັດຈັ່ງຊີ້ຊື່. ເອີ ເອົາໄດ້ຢູ່ບໍ່? ບ່າວຊາຍວ່າໃຫ້ນັ່ງຈັ່ງຊີ້ວ່າ ໃຫ້ບໍ່ ນີ້ໄດ້ບໍ່? ສາທິດໃໝ່ດູ. ໂອ້ ໄດ້ແມ່ນບໍ່? ເນາະ ມາກໍຍັງບໍ່ເຄີຍຈັກເທື່ອເດ້. ບ່າວຊາຍວ່ານັ່ງຈັ່ງຊີ້ວ່າ. ເອີ ພໍ່ຄິດວ່າຜູ້ຊົງແລ້ວຂໍໂທດນຳ. ຜູ້ເຖົ້າເນາະ ຜູ້ເຖົ້າບໍ່ເຄີຍໄດ້ຫ້ອງນ້ຳ ພີ່ນ້ອງ. ເອີ ເຄີຍໄດ້ຫ້ອງນ້ຳ ມີແຕ່ສັບໄມ້ເຖົ້າເຂົ້າປ່າເຂົ້າດົງ. ຄິດວ່າປິ່ນຫຼັງໃສ່ຕາດນັ້ນເນາະ. ປູນ ຊາຍ ເສົາ ຫີນບລັອກ ຊາຍ ຄົບເລີຍ ເພິ່ນມາ ມື້ໃດ ມື້ໃດມັນ ມື້ຕັ້ງນະ ສ້າງຂຶ້ນມາແລ້ວ. ມື້ນີ້ແມ່ນລຸຍເລີຍບໍ່? ຕັ້ງບໍ່? ສ້າງມາຈັດການໃຫ້ເຫັນບໍ່? ໂດຍ ເຂົາສາມຄົນເດ້. ຊ່າງມີແລ້ວ ຊ່າງນະ ມີແລ້ວ. ຊ່າງສາມຄົນບໍ່ຊັ້ນ? ໂດຍ. ຊ່າງໃນບ້ານນີ້. ເອີ ໃນບ້ານນີ້ເພິ່ນເວົ້າ. ຄ່າຈົ້ງຄ່າຈ້າງຊ່າງນີ້ມີແລ້ວ. ເພິ່ນເວົ້າແລ້ວ ເຂົາບໍ່ແຊນເວົ້າເອງເນາະ ຈັກຊິໄດ້ເພິ່ນເວົ້າ ພໍ່ກໍບໍ່ຮູ້. ຈັ່ງໃດກໍຕາມແຕ່ເນາະ. ໂດຍ. ແລ້ວກໍດີເນາະ ແລ້ວເປັນພໍເນາະ. ໂດຍ. ໄດ້ແລ້ວ ພໍ່ຢູ່ເຮືອນຈັ່ງໃດກໍພໍໃຈແລ້ວ ພໍ່ວ່າ. ໂອ້ ມັນໄຄກວ່າເກົ່າຫຼາຍ. ໂອ້ ຢູ່ຫັ້ນນີ້ໄດ້ກໍລົມຊິກະໂຕເລັ່ງ ໂຕເລັ່ງ ຈົນມັນຕົກ ແທ້ກໍບໍ່ຕົກ. ຕາກໍບໍ່ຄ່ອຍເຫັນຮຸ່ງແຕ່ກີ້ເນາະ. ຕາກໍບໍ່ເຫັນຮຸ່ງ. ໄດ້ຍິນແຕ່ສຽງສັງກະສີຕຳ ໂອ້ ຕຳ ຕຳຢູ່. ຕຳ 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 ຕຳ. ຄັນໄປສາຍໄປຫຍັງກໍພໍລົງປ່າເດ້ ບໍ່ແຊນໄປເກັບເອົານະ. ເອີ ເກັບເອົາ. ເກັບເອົາ. ໂອ້ ຄືຂີ້ຫີນຂີ້ຫຍັງເດ້. ເດ້ ພໍແບບເຂົາມ້າງເດ້ ເຮືອນເດ້ ເຂົາມ້າງແລ້ວມັນ ບໍ່ຈື່ຕິ. ບໍ່ຈື່ ບໍ່ຫັນ ມັນຍັງ ມັນສັນຍານນີ້ ສັນຍານສຽງສັງກະສີ ລົມຕີສັງກະສີນະ. ຈັກວ່າ ໂອ້ ເຮືອນຂ້ອຍຢູ່ພຸ້ນ. ເຈົ້າຍ່າງເຂົ້າເຮືອນຜິດບໍ່ແຕ່ກີ້? ເອີ ເຂົ້າໄປປຸ້ນ. ແຕ່ເກົ່າເອົາສັງກະສີເປັນສັນຍະລັກເນາະ. ໂດຍ. ຕຳ ຕຳ ຕຸມ ຕຳ ຕຸມ ຕຳ ເຮືອນຂ້ອຍແຫຼະຢູ່ຫັ້ນນະ ບໍ່ໄດ້ເນາະ. ແມ່ນ. ບໍ່ໃຊ່ວ່າຊິໄປໃສ ໄປເຮືອນຍັງບໍ່ຈັກເຮືອນ. ໂອ້ຍ ຈູງມາຕາຍພຸ້ນເຮືອນວ່າ. ຫາກມື້ນີ້ຄືລົມແຮງມື້ນີ້ບໍ່? ຈັກວ່າ ມາມື້ໃດລົມບັດນະ ເນາະ ຈັກເປັນແນວໃດ ເນາະ. ລົມ. ເອີ ມາມື້ນີ້ເນາະ. ຄູ່ເທື່ອເນາະ ເຮົາມາວັດດູເນາະ ລົມຄູ່ເທື່ອ. ຄືວ່າເຮືອນນີ້ ເວົ້າຢູ່ບໍ່ວ່າຈັກແມັດຄູນຈັກແມັດ? ພໍ່ບໍ່ຮູ້. ບໍ່ຈັກເນາະ. ພໍ່ເອົາ ຄືເວົ້າພີ່ນ້ອງເນາະ ເປັນບ້ານຫຼັງແລກເລີຍແຫຼະ ທີ່ແບບວ່າ ໂອ້ ຢູ່ໃນໝູ່ບ້ານນີ້ເນາະ. ຊາວບ້ານກໍຊິແບບ ອໍ ຕ້ອງດີໃຈນຳ ໂອ້ ລາວຄືເປັນແນວນັ້ນແລ້ວວ່າຊັ້ນ ຈາກເຮືອນນ້ອຍໆ ຄືເຮືອນໃຫຍ່ແທ້ບາດນີ້. ຕົກໃຈເລີຍເນາະ. ຕົກໃຈ. ຊາວບ້ານກໍຕົກໃຈ. ແຕ່ວ່າດີຂຶ້ນຫຼາຍເນາະ. ມາ ເພິ່ນມາກໍຄວຍ ເພິ່ນມາກໍຄວຍ. ປັດຈຸບັນນີ້ກໍຖືວ່າມີ ເອີ ດຽວນີ້ແຫຼະ ມີທີ່ທາງເປັນຂອງຕົວເອງເນາະ. ມາຄວຍບາດນີ້. ມາຄວຍຫຍັງ? ເຂົາບໍ່ຄວຍແລ້ວ ມັນກໍລົມເລີຍ ພໍ່ຕົວວ່າ. ບໍ່ມີດອກຕິ. ວັນນີ້ຕົວເລັກຕົວນີ້ກໍບໍ່ລົມເລີຍ ພໍ່ວ່າ. ໂອ້ ອອກບໍ່ໄດ້ດອກ ລົດເຮົາຕັນໄວ້ຢູ່ ມັນໜາວ. ເຂົ້າໄປນັ່ງຢູ່ໃນກ່ອນເພິ່ນວ່າ. ບໍ່ຕິດບັດ ແນ່ວ່າດຽວມື້ນີ້ພາກັນແນ່ໄປນອນບ້ານພັກນຳໝູ່ກ່ອນ. ຊ່ວງແລງໆເນາະ ເຮົາຈຶ່ງຊິກັບມື້ອື່ນພຸ້ນແຫຼະພີ່ນ້ອງ. ນ້ຳພຸ້ນແຫຼະ. ເອີ ວ່າຊິນອນຢູ່ເຮືອນຕູ້ບັດຄືເຕັມເບິດແຫຼະ ບໍ່ເບິດກັນເດ້. ກັນເອົາກ້ອງ ກ້ອງກັນເລີຍບໍ່? ຂຶ້ນເລີຍ. ໃຫ້ກວດກະສອບເຂົ້າເລີຍ. ເອົາເລີຍ. ເອົານຳໄດ້ໄປນີ້. ຫາກຢາກໃຫ້ນອນຢູ່ບໍ່? ໂອ້ ໃຫ້ນອນແຫຼະ ຢາກໃຫ້ເມືອແຫຼະ. ນອນຢູ່ຫຼາຍຄົນ. ແຕ່ມື້ອື່ນ ພໍກັນບໍ່ ຄັນນອນ? ໂອ້ ໄດ້ ໄດ້ຢູ່ເນາະ. ເອີ ຟ້າຊັບຊິຄຸນ. ເອີ ເອົາຂອງແຊນກໍມີ ເນາະ. ເອົາຫຼານແລ້ວຊິໃຫ້ສອງ ມື້ໜ້າ ມື້ໜ້າປະຕູເອີຍ. ໂດຍ ໂດຍ. ເອົາ ຂອບໃຈ. ກ່ອນຊິເວົ້າຄວາມຈຳກ່ອນ ລູກຊື່ວ່າຈັ່ງໃດ? ແລ້ວລືມ ລືມແລ້ວ ລືມແລ້ວ. ບ່າວຈິດ. ບໍ່ໄດ້ເດ້. ລືມແລ້ວ ລືມແລ້ວ. ລືມແລ້ວ. ມື້ເຊົ້ານີ້ກວ່າວ່າກະປູນາ ເນາະ. ເອີ ກະປູນາເນາະ. ມື້ນີ້ເດ້. ຊິເວົ້າກະປູນາເນາະ. ມື້ນີ້ເດ້. ເອີ ບໍ່ ຄຳ ບໍ່ຄຳ. ໂອ້ຍເນາະ. ຊື່ວ່າບໍ່ຄຳເນາະ. ບ່າວຄຳ. ເອົາໃໝ່ເອົາ. ອັນນີ້ບ່າວຄຳ ປູນາ ປູນາ ແລ້ວກະບ່າວຕາ. ອ້າວ ບໍ່ແມ່ນ. ບ່າວຫຍັງລະນີ້? ບ່າວຈິດ. ບ່າວຈິດ. ໂອ້ຍເນາະ. ເອົາໄວ້ນຳປະຕູເນາະ. ເອົາຫຍອກກັນໄປພີ່ນ້ອງເອີຍ ຫວັງວ່າມື້ອື່ນເນາະ. ຄຳມື້ອື່ນເພິ່ນວ່າຖາມຊື່ບໍ່ຈັກກໍຊິມາກິນເຂົ້ານຳເດ້. ໂດຍໆ ໃໝ່ເດ້. ເອີ ຄຳບໍ່ຈື່ຊື່ນີ້ຊິກິນເຂົ້ານຳບາດນີ້. ຍັງບໍ່ຈື່ຢູ່ເນາະ. ຊິຈົດໄວ້ບໍ່? ຊິຈົດໄວ້ ຊິຈົດໄວ້. ມາມື້ອື່ນມາອີກກໍລືມອີກ. ຈື່ໄວ້ ຈື່ໄວ້ ຈື່ພໍ. ຖືວ່າດີໃຈນຳເດີພໍ່ເດີ. ໂດຍ. ສິ່ງຫຼາຍຢ່າງເນາະ ມາຈາກຈິດໃຈເພິ່ນເນາະ. ລົມເດີ ມີແບ່ງໃຫ້ ເດ້ ຕ້ອງອັນນັ້ນນີ້ ຢ່າບໍ່ລົມ. ແບ່ງໃຫ້ຄອບຄົວລຳບາກ ແລ້ວກໍຢາກໃຫ້ຄືບ້ານຄືເມືອງໝູ່. ໂອ້ຍ ແຕ່ກີ້ອະນາຖາດີ. ໂອ້ຍ ພໍ່ກໍ ເພິ່ນໃຫ້ມາແລ້ວກໍສ້າງໄວ້ເນາະ. ເອີ ເພິ່ນມາສ້າງຂຶ້ນມາ. ຫາໄວ້ ມັນເປັນເຮືອນເປັນຊານເລີຍນີ້ ຫົກເບິດ ນັ້ນແຫຼະ ເປັນເບິດບັດນີ້ເນາະ. ຊິຖາມລາວກວ້າງເຕີບເລີຍ ຊື້ເພີ່ມຕື່ມອີກ ເພາະວ່າໃຫ້ວ່າຄືແມ່ພີ່ນ້ອງເຂົາບໍ່ມາສົ່ງເຂົ້າໃຫ້ ໃຄແດ່ ມັນບໍ່ມີພີ່ນ້ອງ ທຸກ ເພິ່ນວ່າບໍ່ດີ ມີເພິ່ນຈຶ່ງວ່າພີ່ນ້ອງເນາະ ໂດຍ ລຸງປ້າເພິ່ນຈຶ່ງວ່າຫຼານ ໂດຍ ລູກຫຼານ ແລ້ວມີແຕ່ນີ້ ໂອ້ ກໍຮ້ອງໃສ່ ເອີຍ ເປັນຫຍັງເອີຍ ເປັນຫຍັງເອີຍຕິ ມີອາຫານບໍ່? ພໍ່ມີກິນຢູ່ ຂໍໃຫ້ ກິນນຳກັນຊະ ກິນນຳກັນ ໂດຍ ກັນ ຄິດເຫັນຕົນ ໂດຍ ເຈົ້າຂອງໄປຂໍນຳໝູ່ຫັ້ນແຫຼະເນາະ ໂດຍ ຄືວ່າອະນາຄົດ ຄັນວ່າຄືວ່າເອົາອັນນັ້ນມາເປັນລູກຫັ້ນກະ ຍ້ອນວ່າຈະໄດ້ເປັນລູກແລ້ວ ຄິດນານສົງສານ ຄິດວ່າຕົວເອງເຄີຍທຸກມາກ່ອນວ່າຊັ້ນເນາະ ໂດຍ ພໍທຸກມາກ່ອນ ຊ່ຳມັນກໍເຖົ້າ ໄປຫາຂໍທານຄືວ່າ ມັນກໍເປັນລູກກຳພ້າ ໂອ້ຍ ຄິດແບບນີ້ກັບນ້ອງເພິ່ນນະ ໂດຍ ເພິ່ນວ່າ ໂອ້ ມື້ນັ້ນບໍ່ຢາກໃຫ້ເມືອ ມື້ນັ້ນ ພໍ່ບໍ່ຢາກໃຫ້ເມືອ ມື້ນັ້ນວ່າ ຊາວບ້ານເພິ່ນ ພໍ່ບ້ານເພິ່ນໂທວ່າ ມາໄວໆເດີ ຂ້ອຍລວມຖ້າວ່າ ພໍ່ລູກບອກເບົາໃສ່ ຖ້າໄປດູວ່າເປັນຈັ່ງໃດ ຊິເວົ້າພໍ່ກໍບໍ່ຮູ້ນະ ມາໄດ້ຍິນຂ່າວພວກລູກມາວ່າບໍ່ໃຫ້ມາແລ້ວ ແມ່ນ ໂຕນີ້ເຮົາຊິໄປເວົ້າທາງພໍ່ບ້ານເພິ່ນບໍ່ໄດ້ເດີພີ່ນ້ອງເດີ ບໍ່ໄດ້ ເພາະວ່າ ເອົາເວົ້າຂໍອະນຸຍາດຊະ ຄືທາງພໍ່ນີ້ຮູ້ຈັກ ໂດຍ ຮູ້ຈັກຢູ່ແລ້ວເນາະ ໂດຍ ແຕ່ວ່າແບບຄືສົມມຸດແບບຄືເຮົານີ້ ໃຜກໍຕາມແຕ່ເນາະ ຢາກມາຢູ່ນຳເຮົາ ຢາກມາຢູ່ນຳເຮົາ ທັງທີ່ເຮົານີ້ບໍ່ຈັກວ່າ ໄປສາເຫດເຂົານີ້ເປັນແນວໃດ ໄປສາເຫດ ຄວາມເປັນ ເອົາມາ ເປັນມາຢູ່ເຮືອນນຳນີ້ ມັນກໍຢາກຄິດຫຼາຍຢູ່ໃດເນາະ ໄປຫັ້ນໄປນີ້ມາ ເຮົາບໍ່ໄດ້ຮັບຜິດຊອບບັດນີ້ ແມ່ນ ໂດຍ ເຈົ້າຊິຮັບ ໃຜຊິຮັບຜິດຊອບຕິ ໄປຫັ້ນໄປນີ້ມາ ເອົາ ເຈົ້າເອົາມາດິ ເອົາ ພີ່ນ້ອງເນາະ ເວົ້າຫຼາຍຢ່າຫ່າງ ເທົ່າປະຄຳກໍຊິຈົບຄລິບກ່ອນ ໂອເຄ ພີ່ນ້ອງເນາະ ຢູ່ດີມີແຮງເດີພີ່ນ້ອງເດີ.